ສະບາຍດີ, ມື້ນີ້ເຮົາມາພົບກັນອີກແລ້ວກັບການຮຽນພາສາຈາວາເບື້ອງຕົ້ນ. ທີນີ້ ວິດີໂອທີ່ແລ້ວນີ້ເຮົາຈະໄດ້ແນະນຳໄປວ່າ ໃນຄອສ ຫຼືວ່າໃນທິວຕໍຣຽວຂອງເຮົານີ້ຈະສອນຫຍັງແດ່. ມື້ນີ້ກໍຈະເປັນວິດີໂອແລກທີ່ເຮົາຈະເລີ່ມຂຽນໂຄດເນາະ. ດຽວເຮົາມາເບິ່ງກັນເລີຍວ່າເຮັດຈັ່ງໃດ. ໂອເຄ, ເຮົາສ້າງໂຟນເດີໜຶ່ງຂຶ້ນມາ, ຫຼັງຈາກນັ້ນຄລິກຂວາ ແລ້ວຈະເຫັນຄຳວ່າ Open with Code. Open with Code ຕົວນີ້ກໍແມ່ນ Visual Code ທີ່ເຮົາໄດ້ຕິດຕັ້ງໄປກ່ອນໜ້ານີ້ ແລະ ວິດີໂອທີ່ແລ້ວທີ່ເຮົາໄດ້ແນະນຳໄປ. ກໍຄລິກເລີຍເນາະ. ໂອເຄ, ຫຼັງຈາກນັ້ນເຮົາຈະເຈີໜ້າຕ່າງເປົ່າໆແບບນີ້ເນາະ. ແລ້ວຈະເຫັນວ່າເຮົາຢູ່ໃນໂຟນເດີຂອງພາສາຈາວາຢູ່ ທີ່ເຮົາຄລິກເຂົ້າເມື່ອກີ້ນີ້. ເຮົາມາສ້າງໄຟລ໌ກັນເລີຍ. ເຮົາມາລອງທົດສອບກັນເລີຍວ່າພາສາຈາວານັ້ນຈະຂຽນຈັ່ງໃດ. ເຮົາມາຂຽນກັນເລີຍ. ອັນນີ້ຕັ້ງຊື່ວ່າ lesson 1 ເລີຍເນາະ, lesson 1 ໃສ່ເປັນເລກ 1 ເນາະ .java. ທຸກໆຄັ້ງທີ່ເຮົາຈະຂຽນພາສາຈາວາ ເຮົາຕ້ອງໃສ່ນາມສະກຸນ .java. ໂອເຄເນາະ, ຢ່າລືມ ທຸກຄັ້ງຕ້ອງໄດ້ໃສ່ ເພາະວ່າເປັນນາມສະກຸນຂອງພາສາຈາວາ. ໂອເຄ, ຫຼັງຈາກນັ້ນເຮົາຈະເຫັນຄຳວ່າ ມັນຈະໂຊເມສເສດຂຶ້ນແບບຊີ້ຂຶ້ນມາເນາະ, ໝາຍເຖິງວ່າມັນຈະມີ extension ທີ່ວ່າແນະນຳໃຫ້ເຮົາຕິດຕັ້ງ ເພື່ອໃຫ້ເຮົາຂຽນພາສາຈາວາງ່າຍຂຶ້ນ. ທີນີ້ເຮົາຕ້ອງຕິດຕັ້ງເລີຍເນາະ ເພາະວ່າການຂຽນຂອງເຮົາຈະສະດວກສະບາຍຂຶ້ນ. ຖ້າວ່າໃຜທີ່ວ່າຍັງບໍ່ໄດ້ຕິດຕັ້ງເນາະ ກະແນະນຳໃຫ້ໄປຕິດຕັ້ງ ໂດຍມາເຂົ້າທີ່ຕົວນີ້ກໍໄດ້ extension ແລ້ວເຮົາກໍຂຽນໄວ້ພາສາຈາວາ extension pack ແລ້ວກໍລໍຖ້າມັນຕິດຕັ້ງສົມບູນເນາະ, ລໍຖ້າແປັບໜຶ່ງ. ໂອເຄ, ຫຼັງຈາກທີ່ເຮົາຕິດຕັ້ງສຳເລັດແລ້ວເນາະ, ເຮົາລົງເສັດສຳເລັດແລ້ວ, ເຮົາກໍປິດໜ້າຕ່າງອອກໄປ. ແລ້ວທີນີ້ເຮົາກໍລອງມາທົດສອບເບິ່ງວ່າ ໂຕ extension ທີ່ວ່າເປັນພາສາຈາວາທີ່ເຮົາລົງໄປນັ້ນ ມັນໄດ້ຊ່ວຍຫຍັງເຮົາແດ່. ແລ້ວເຮົາກໍມາເບິ່ງໂຄງສ້າງຂອງພາສາຈາວາເລີຍວ່າ ເຮົາຈະຂຽນແນວໃດກັບພາສາຈາວານີ້ເນາະ. ໂອເຄ, ສ້າງໄຟລ໌ ເຊັ່ນວ່າ lesson 1 java ເນາະ, ເຮົາດັບເບິນຄລິກເຂົ້າເລີຍ. ຫຼັງຈາກນັ້ນເຮົາກໍຈະມາກວດສອບໂຄງສ້າງຂອງມັນວ່າ ໂຄງສ້າງພື້ນຖານຂອງພາສາຈາວາມັນມີຫຍັງແດ່ເນາະ. ຕາມນີ້ເລີຍເນາະ, ໂຄງສ້າງພື້ນຖານຂອງພາສາຈາວາ ໜຶ່ງ ກໍຈະປະກອບມີ class public class ແລ້ວກໍຕາມດ້ວຍຊື່ໄຟລ໌. ຊື່ຕົວນີ້ກັບຊື່ຂອງໄຟລ໌ເນີ້ຍຈະຄືກັນເລີຍ. ຖ້າວ່າໃຊ້ຊື່ຕ່າງກັນ ມັນຈະບໍ່ສາມາດຣັນໄດ້ ແລະ ພາສາຈາວາເອງກໍຈະເຕືອນເລີຍວ່າມັນຜິດເນາະ. ເນີ້ຍ ເຫັນບໍ່? ຜິດ. ໂອເຄ, ເຮົາຕ້ອງປ່ຽນໃຫ້ມັນຖືກຕ້ອງເນາະ. ນອກຈາກນັ້ນ ຍັງມີຕົວຫຼັກທີ່ວ່າເປັນຕົວທີ່ລະບຸເຖິງການຣັນ ຫຼືວ່າການຄອມໄພລ໌ຂອງໂປຣແກຣມເນາະ, ກໍຄື class main, class main public static void main ແລ້ວກໍຈະມີ argument ຂ້າງໃນເນາະ. ເຊິ່ງຕົວນີ້ຈະເປັນຕົວໃຊ້ຈັດການໃນການຄອມໄພລ໌ ແລ້ວກໍຣັນໄຟລ໌ເຮົາເນາະ ທີ່ເຮົາຂຽນສະແດງຜົນອອກມາ. ໂອເຄ, ທີນີ້ເຮົາຢາກຈະສະແດງຜົນຄຳວ່າ hello world ເຮົາຈະຂຽນແນວໃດເນາະ? ພຽງແຕ່ເຮົາຂຽນຕົວນີ້ ໂອເຄ hello world ເຮົາຈະຂຽນຫຍັງ ສະແດງຫຍັງກໍໄດ້ເນາະ. ຂຽນຄຳວ່າ hi java ໂອເຄ, ຕົວນີ້ເນາະ ແຖວນີ້ເນາະ ໝາຍເຖິງວ່າເຮົາຢາກສະແດງຜົນໃຫ້ຜູ້ຊົມເຫັນ ຫຼືວ່າໃຫ້ user ເຫັນ ເພື່ອໂຕ້ຕອບກັບ user ເນາະ. ໂອເຄ, ເຮົາລອງຣັນເບິ່ງວ່າ ໂອເຄເນາະ ປະມານຕົວນີ້ເນາະ. ເມື່ອກີ້ມັນຄ້າງ. ໂອເຄ ເຫັນບໍ່? ຂຽນຄຳວ່າ hi java ເນາະ. ໂອເຄເນາະ. ອະທິບາຍໂຄງສ້າງ ອະທິບາຍແຕ່ລະສ່ວນບາດນີ້. ຄືສ່ວນນີ້ເປັນຄອມເມັນ. ຄອມເມັນນີ້ ພາສາຈາວາມັນຈະບໍ່ອ່ານຄອມເມັນ. ຄອມເມັນມີສອງແບບ, ມີຄອມເມັນຫຼາຍແຖວ, ອັນນີ້ຄອມເມັນຫຼາຍແຖວ ຫຼືຈະຄອມເມັນແຖວດຽວກໍໄດ້. ຄອມເມັນແຖວດຽວຄືເຂົາເຈົ້ານິຍົມຄື slash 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 ແລ້ວກໍຂຽນໄປເລີຍ, ເຮົາຈະຂຽນຫຍັງກໍໄດ້. ເວລາເຮົາຣັນກໍ ພວກຄອມເມັນນີ້ຈະບໍ່ມີການປະມວນຜົນຫຍັງທັງສິ້ນ. ມັນຈະປະມວນຜົນກໍຕໍ່ເມື່ອວ່າມັນຢູ່ໃນຮູບແບບຂອງແບບນີ້ ໃນ structure ຂອງພາສາຈາວາທີ່ຖືກຕ້ອງ ມັນຈຶ່ງຊິສາມາດຣັນໄດ້. ໂອເຄເນາະ. ເບື້ອງຕົ້ນຫຼັກໆປະມານນີ້ເນາະ. ເຈີກັນວິດີໂອຕໍ່ໄປກັບການອະທິບາຍ ການປະກາດຕົວປ່ຽນ ພວກ data type ຫຼືວ່າ variable ຕ່າງໆ.